ໃນພີນີ້ກໍຖືວ່າເປັນຂ່າວດີສຳລັບນັກທ່ອງທ່ຽວທີ່ຈະເຂົ້າມາທ່ຽວລາວໃນປັດຈຸບັນ, ໂດຍສະເພາະກໍແມ່ນກຸ່ມຄົນທີ່ຈະເດີນທາງດ້ວຍເສັ້ນທາງລົດໄຟລາວຈີນ, ເພາະວ່າໃນປັດຈຸບັນເນາະ ບໍລິສັດລົດໄຟລາວຈີນໄດ້ປະກາດຂ່າວດີອອກມາ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວດີສຳລັບນັກທ່ອງທ່ຽວທີ່ຈະເຂົ້າມາທ່ຽວລາວໃນປັດຈຸບັນ, ໂດຍສະເພາະກໍແມ່ນກຸ່ມຄົນທີ່ຕ້ອງການເດີນທາງດ້ວຍເສັ້ນທາງລົດໄຟລາວຈີນເນາະ. ອັນນີ້ຖືວ່າເປັນຂ່າວດີຢ່າງຍິ່ງ. ສຳລັບຂ່າວດີທີ່ເຮົາກ່າວມາຂ້າງຕົ້ນນັ້ນ ກໍຄືວ່າບໍລິສັດລົດໄຟລາວຈີນ ຈະປະກາດເພີ່ມໄລຍະເວລາໃນການຈອງປີ້ລ່ວງໜ້າ, ເພາະວ່າໃນຊ່ວງທີ່ຜ່ານມາເນາະ ກໍຄືວ່າຈະສາມາດຈອງປີ້ລ່ວງໜ້າໄດ້ພຽງແຕ່ 4 ວັນເທົ່ານັ້ນ, ແຕ່ວ່າວັນທີ 1 ກໍລະກົດທີ່ຈະມາເຖິງນີ້ ຈະມີການເພີ່ມໄລຍະເວລາໃນການຈອງປີ້ຈາກ 4 ວັນເປັນ 7 ວັນ. ອັນນີ້ກໍຖືວ່າເປັນຂ່າວດີສຳລັບນັກທ່ອງທ່ຽວທີ່ຈະວາງແຜນມາທ່ຽວ ສປປ ລາວເນາະ, ເປັນທຣິບບໍ ເປັນຫຍັງຕ່າງໆ. ເພາະວ່າຖ້າສາມາດວາງແຜນ ແລະກະຈອງປີ້ລ່ວງໜ້າໄດ້ ແລະເປັນໄລຍະເວລາ 7 ວັນ, ສົມມຸດວ່າທ່ານຜູ້ຊົມຈະມາໃນອາທິດໜ້າ ກໍຈອງໄວ້ຕັ້ງແຕ່ອາທິດນີ້ເລີຍ ແລະມັນກໍຈະເປັນຂ່າວດີສຳລັບ ສປປ ລາວເອງ ເປັນຂໍ້ດີ ເພາະວ່າຈະຊ່ວຍດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວລາວໄດ້ຫຼາຍຂຶ້ນ ແລະອີກຢ່າງມັນກໍຈະບໍ່ສ້າງຄວາມແອອັດພາຍໃນພື້ນທີ່ ແມ່ນບໍ່? ແລ້ວເຮົາມາວິເຄາະເບິ່ງການທີ່ວ່າຈະຂະຫຍາຍເວລາໃນການຈອງປີ້ໃນລ່ວງໜ້າ ແລະເປັນໄລຍະເວລາ 7 ວັນນີ້. ເຫດຜົນທີ່ຂະຫຍາຍເວລາໃນການຈອງປີ້ກໍໜຶ່ງເລີຍ ເປັນການຕອບສະໜອງຄວາມຕ້ອງການທີ່ວ່າເພີ່ມຂຶ້ນ, ເພາະວ່າຈຳນວນຜູ້ໂດຍສານທີ່ວ່າເພີ່ມສູງຂຶ້ນເນາະໃນປັດຈຸບັນ, ໂດຍສະເພາະກໍແມ່ນເທດສະການ ຫຼືວ່າມື້ຢຸດຕ່າງໆ ທີ່ວ່າເຮັດໃຫ້ນັກທ່ອງທ່ຽວເພີ່ມຂຶ້ນ, ແຕ່ວ່າໃນການຈອງປີ້ລ່ວງໜ້າມີແຕ່ 4 ວັນ ມັກເຮັດໃຫ້ປີ້ຈອງນະມັນເຕັມເນາະ, ປີ້ລົດໄຟເຕັມ, ເຮັດໃຫ້ນັກທ່ອງທ່ຽວຫຼາຍຄົນຕ້ອງຍາດກັນຈອງຕ່າງໆນານາ. ແຕ່ວ່າບັນຫານັ້ນຈະບໍ່ເກີດຂຶ້ນອີກຕໍ່ໄປ, ເພາະວ່າໃນວັນທີ 1 ກໍລະກົດທີ່ຈະມາເຖິງນີ້ ບໍລິສັດລົດໄຟລາວຈີນ ກໍຄືວ່າຈະມີການເພີ່ມໄລຍະເວລາໃນການຈອງປີ້ເປັນ 7 ວັນ ເຮັດໃຫ້ສະດວກສະບາຍໃນການທີ່ຈະເດີນທາງໄປທ່ອງທ່ຽວ. ຢ່າງເຊັ່ນເນາະ ຄົນທີ່ຈະເດີນທາງໄປຫຼວງພະບາງນີ້ນະ ບາງຄົນກໍຕ້ອງຈອງໄວ້ເປັນ 3-4 ມື້ເພື່ອທີ່ຈະເດີນທາງ, ແຕ່ວ່າ 3-4 ມື້ນີ້ບາງທີກໍຍັງບໍ່ທັນຊ້ຳເນາະ, ເຮັດໃຫ້ເຕັມ ແລ້ວກໍບາງຄົນກໍບໍ່ໄດ້ໄປ. ເພາະວ່າແຂວງຫຼວງພະບາງນີ້ກໍຖືວ່າເປັນບ່ອນທ່ອງທ່ຽວຈຸດໜຶ່ງ ຈຸດຂາຍຂອງ ສປປ ລາວ ແລະໃນແຕ່ລະປີກໍສ້າງລາຍໄດ້ເຂົ້າງົບປະມານຢ່າງມະຫາສານເນາະ ສຳລັບແຂວງຫຼວງພະບາງນີ້. ອັນນີ້ກໍຖືວ່າເປັນຂ່າວດີຢ່າງທີ່ເຮົາໄດ້ກ່າວໄປຂ້າງຕົ້ນ. ແລະຂໍ້ຕໍ່ມາທີ່ວ່າສາເຫດທີ່ເພີ່ມໄລຍະເວລານີ້ ກໍຄືວ່າເພື່ອອຳນວຍຄວາມສະດວກໃຫ້ແກ່ການທ່ອງທ່ຽວ, ນັກທ່ອງທ່ຽວຕ່າງຊາດ ໂດຍສະເພາະກໍແມ່ນຈີນ ແລະກໍໄທ ທີ່ຈະວາງແຜນເດີນທາງລ່ວງໜ້າ. ດັ່ງນັ້ນ ການຈອງປີ້ໃນ 1 ອາທິດຈະເຮັດໃຫ້ພວກເຂົາເຈົ້າມີເວລາໃນການຕັດສິນໃຈເດີນທາງມາທ່ຽວ ສປປ ລາວ ໄດ້ງ່າຍຂຶ້ນ. ແລະຕໍ່ມາ ສາເຫດທີ່ວ່າມີການຂະຫຍາຍເວລາຈາກ 4 ວັນເປັນ 7 ວັນນີ້ ກໍເພື່ອລົດຄວາມແອອັດພາຍໃນສະຖານີ, ບໍ່ວ່າຈະເປັນການຈອງປີ້ຕ່າງໆ ໄປຕໍ່ຄິວຈອງປີ້ ຫຼືວ່າຈອງປີ້ທາງອອນລາຍຕ່າງໆ. ໜຶ່ງເລີຍ ມັນກໍຈະຊ່ວຍລົດການລັດຄິວ ແມ່ນຫຍັງຕ່າງໆ ວ່າຈັ່ງຊີ້ຊະເນາະ. ແລະໃນການເພີ່ມໄລຍະເວລາໃນການຈອງປີ້ນີ້ ມັນກໍຈະມີຜົນດີຕາມມາ ຢ່າງເຊັ່ນ ຜູ້ໂດຍສານມີຄວາມໝັ້ນໃຈ ແລະວາງແຜນການເດີນທາງໄດ້ດີຂຶ້ນ. ອີກຢ່າງມັນກໍຍັງມີການສົ່ງເສີມການທ່ອງທ່ຽວ, ໂດຍສະເພາະກໍແມ່ນເສັ້ນທາງຍອດນິຍົມ ເຊັ່ນ ຫຼວງພະບາງ, ວັງວຽງ ແລະກໍວຽງຈັນ, ເຮັດໃຫ້ກະຕຸ້ນລະບົບການຈອງປີ້ອອນລາຍພັດທະນາ ແລະມີສະຖຽນລະພາບຫຼາຍຂຶ້ນ. ຫຼາຍຄົນກໍຈະຫັນມາຈອງປີ້ທາງອອນລາຍຫຼາຍກວ່າທີ່ຈະໄປຕໍ່ຄິວຈອງປີ້ຢູ່ໜ້າສະຖານີ ວ່າຈັ່ງຊີ້ຊະ. ແລະບັດນີ້ເຮົາມາເບິ່ງຄວາມສຳຄັນຂອງລົດໄຟລາວຈີນທີ່ມີຕໍ່ເສດຖະກິດລາວ, ເຊິ່ງກໍຕ້ອງຍອມຮັບເລີຍວ່າລົດໄຟລາວຈີນສາຍນະຄອນຫຼວງວຽງຈັນ-ບໍ່ເຕັນ-ຄຸນໝິງ ເປັນໂຄງສ້າງພື້ນຖານທີ່ຍົກລະດັບຍຸດທະສາດທີ່ມີບົດບາດຄວາມສຳຄັນຕໍ່ເສດຖະກິດລາວໃນຫຼາຍມິຕິ ຫຼາຍມຸມມອງ, ໂດຍສະເພາະກໍແມ່ນການສົ່ງເສີມການທ່ອງທ່ຽວ, ເພາະວ່າລົດໄຟລາວຈີນທີ່ວ່າເຊື່ອມເມືອງສຳຄັນຂອງລາວໃນປັດຈຸບັນ ເຊັ່ນ ເມືອງນະຄອນຫຼວງວຽງຈັນ, ວັງວຽງ, ຫຼວງພະບາງ ທີ່ວ່າເຮັດໃຫ້ນັກທ່ອງທ່ຽວເດີນທາງມີຄວາມສະດວກ, ວ່ອງໄວ ແລະກະລາຄາທີ່ປະຢັດ. ເຊິ່ງຫຼັງຈາກທີ່ມີລົດໄຟລາວຈີນ ເຮົາກໍຕ້ອງຍອມຮັບເລີຍວ່າ ນັກທ່ອງທ່ຽວທີ່ມາຈາກຈີນ, ໄທ, ຫວຽດນາມ ນິຍົມໃຊ້ລົດໄຟສາຍນີ້ຫຼາຍກວ່າທີ່ຈະໄປໃຊ້ລົດໂດຍສານ ຫຼືວ່າເຄື່ອງບິນພາຍໃນປະເທດເນາະ, ເພາະວ່າຄົນຈະຫັນມາໃຊ້ລົດໄຟລາວຈີນຫຼາຍກວ່າ ວ່າຈັ່ງຊີ້ຊະ. ແລະອີກຢ່າງເນາະ ຄວາມສຳຄັນທີ່ມັນມີຕໍ່ເສດຖະກິດລາວກໍຄືວ່າ ລົດຕົ້ນທຶນໃນການຂົນສົ່ງ. ການຂົນສົ່ງສິນຄ້າລະຫວ່າງປະເທດລາວກັບຈີນ ໂດຍສະເພາະກໍແມ່ນໝາກໄມ້ ຫຼືວ່າສິນຄ້າກະເສດ ຫຼືວ່າໄມ້ແປຮູບຕ່າງໆ, ເຊິ່ງຫຼັງຈາກມີລົດໄຟລາວຈີນ ຕົ້ນທຶນໃນການຂົນສົ່ງສິນຄ້າກໍລົດລົງຫຼາຍກວ່າ 30 ຫາ 50 ເປີເຊັນ ແລະ ລາວຍັງສາມາດສົ່ງສິນຄ້າສາຍຕົງເຖິງຈີນ ເຊັ່ນ ຄຸນໝິງ ຫຼືວ່າເຊື່ອມຕໍ່ໄປເຖິງຊຽງໄຮ້ ໂດຍຜ່ານລະບົບລາງ. ແລະ ຄວາມສຳຄັນຕໍ່ມາກໍຈະເປັນເລື່ອງຂອງເພີ່ມບົດບາດຂອງລາວໃນພູມິພາກ. ຈາກເດີມທີ່ວ່າລາວເປັນແລນລັອກ ກາຍເປັນແລນລິ້ງ, ລາວບໍ່ແມ່ນປະເທດທີ່ປິດອີກຕໍ່ໄປເນາະ, ກໍຄືວ່າບໍ່ມີທາງອອກສູ່ທະເລຫຍັງຕ່າງໆຫັ້ນນະ. ແຕ່ວ່າໃນປັດຈຸບັນລາວກາຍເປັນຈຸດເຊື່ອມໂຍງທາງບົກລະຫວ່າງຈີນກັບອາຊຽນ ແລະ ເສັ້ນທາງລົດໄຟລາວ-ຈີນກໍຖືວ່າເປັນເສັ້ນທາງສຳຄັນຂອງໂຄງການຂົນສົ່ງສິນຄ້າຂອງຈີນ ທີ່ວ່າຈະເຮັດໃຫ້ລາວກາຍເປັນຈຸດສູນກາງຫຼັກໃນການຂົນສົ່ງສິນຄ້າລະຫວ່າງຈີນກັບເອເຊຍຕາເວັນອອກສຽງໃຕ້. ອັນນີ້ໃນອະນາຄົດລາວກໍຖືວ່າຈະເປັນຈຸດສູນກາງໃນການຂົນສົ່ງສິນຄ້າລະຫວ່າງປະເທດ ວ່າຈັ່ງຊີ້ຊະ. ແລະ ຄວາມສຳຄັນຕໍ່ມາກໍຈະເປັນເລື່ອງຂອງການເກີດກິດຈະກຳເສດຖະກິດໃໝ່ໃນພື້ນທີ່ອ້ອມຮອບສະຖານີ ເຊັ່ນ ນະຄອນຫຼວງວຽງຈັນ, ວັງວຽງ ຫຼືວ່າຫຼວງພະບາງເນາະ ທີ່ວ່າມີການພັດທະນາທີ່ດິນໃຫ້ເກີດໂຮງແຮມໃໝ່ ຫຼືວ່າຮ້ານຄ້າ ຫຼືວ່າແຫຼ່ງບໍລິການຕ່າງໆ, ສົ່ງຜົນເຮັດໃຫ້ເກີດການຈ້າງງານ ແລະ ກໍການລົງທຶນຈາກຕ່າງຊາດ, ໂດຍສະເພາະກໍແມ່ນນັກລົງທຶນຈາກຈີນ ແລະ ກໍໄທ, ຫວຽດນາມເນາະ ທີ່ວ່າເບິ່ງເຫັນຢູ່ບ່ອນນີ້. ເຊິ່ງວ່າເຮົາກໍໄດ້ເຮັດຫົວຂໍ້ນີ້ໄປກ່ອນໜ້ານີ້ແລ້ວ ໃນຄວາມສຳຄັນຂອງລົດໄຟລາວ-ຈີນ ແລະ ກໍໂອກາດການລົງທຶນຂອງຕ່າງຊາດ. ແລະ ບັດນີ້ເຮົາມາສະຫຼຸບພາບລວມ, ເຮົາຈະເບິ່ງເປັນຫົວຂໍ້ ແລະ ກະລາຍລະອຽດທີ່ເຮົາໄດ້ກ່າວມາຂ້າງເທິງ. ຫົວຂໍ້ທຳອິດເລີຍ, ການຂະຫຍາຍເວລາໃນການຈອງປີ້, ມັນກໍຈະເປັນການຕອບໂຈດຂອງຜູ້ໂດຍສານ, ເຮັດໃຫ້ເຂົາເຈົ້າວາງແຜນໃນການເດີນທາງລ່ວງໜ້າໄດ້ດີຍິ່ງຂຶ້ນ. ແລະ ຫົວຂໍ້ຕໍ່ມາກໍຈະເປັນຄວາມສຳຄັນຂອງລົດໄຟທີ່ມີຕໍ່ເສດຖະກິດລາວ, ກໍຄືວ່າສົ່ງເສີມການທ່ອງທ່ຽວ, ເພີ່ມການສົ່ງອອກ ແລະ ກະຕຸ້ນເສດຖະກິດພາຍໃນ ຫຼືວ່າເສດຖະກິດທ້ອງຖິ່ນ. ແລະ ຕໍ່ມາເພີ່ມບົດບາດຂອງພູມິພາກ, ກໍຄືວ່າລາວນີ້ມີບົດບາດເປັນສູນກາງໃນການຂົນສົ່ງທາງບົກເຊື່ອມຈີນ ແລະ ກໍກັບອາຊຽນ. ແລະ ນີ້ກໍຈະເປັນບົດສະຫຼຸບຄ່າວໆ ທີ່ວ່າເຮົາໄດ້ເອົາມານຳສະເໜີທ່ານຜູ້ຊົມ. ຖືວ່າເສັ້ນທາງລົດໄຟລາວ-ຈີນນີ້ມີຄວາມສຳຄັນຕໍ່ເສດຖະກິດລາວ ແລະ ກໍຖືວ່າເປັນຈຸດກະຕຸ້ນເສດຖະກິດລາວໃຫ້ມີຄວາມເຕີບໃຫຍ່ຂະຫຍາຍໂຕ. ແຕ່ວ່າກໍຍັງມີຄວາມທ້າທາຍອີກຢ່າງໜຶ່ງ ທີ່ວ່າລາວຕ້ອງປະເຊີນກັບໜີ້ກ້ອນໃຫຍ່ທີ່ວ່າກຳລັງປະເຊີນຢູ່ໃນປັດຈຸບັນ, ໂດຍສະເພາະກໍແມ່ນໜີ້ຈີນທີ່ວ່າໄດ້ກູ້ມາສ້າງທາງລົດໄຟລາວ-ຈີນຢູ່ໃນປັດຈຸບັນ. ແຕ່ກໍເຊື່ອວ່າຖ້າຫາກເສດຖະກິດລາວເຕີບໂຕໄດ້ຢ່າງວ່ອງໄວ, ບັນຫາເຫຼົ່ານີ້ກໍຈະບໍ່ເກີດຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາ, ເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າຍັງບໍ່ຄັກບໍ່ແນ່ ຫຼືວ່າຂາດຕົກບົກຜ່ອງບ່ອນໃດ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ, ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີແບບນີ້ອອກມາເລື້ອຍໆ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.